ການເດີນທາງຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມ ຂອງຄະນະຜູ້ແທນຂັ້ນສູງສາທາລະນະລັດປະຊາທິປະໄຕປະຊາຊົນລາວ. ເນື່ອງໃນໂອກາດການເດີນທາງຢ້ຽມຢາມທາງລັດຖະກິດຢ່າງເປັນທາງການຂອງຄະນະຜູ້ແທນລະດັບສູງພັກ ແລະ ລັດສາທາລະນະລັດປະຊາທິປະໄຕປະຊາຊົນລາວ ຢ້ຽມຢາມສາທາລະນະລັດສັງຄົມນິຍົມຫວຽດນາມ, ທ່ານນາງ ໂຫງ ເຟືອງລີ ພັນລະຍາຂອງເລຂາທິການໃຫຍ່ ໂຕເລິມ ພ້ອມດ້ວຍທ່ານນາງ ນາລີ ສີສຸລິດ ພັນລະຍາຂອງເລຂາທິການໃຫຍ່ ແລະ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກໍໄດ້ເຂົ້າຮ່ວມຫຼາຍກິດຈະກຳທາງດ້ານວັດທະນະທຳ ແລະ ສັງຄົມ ທີ່ມີຄວາມໝາຍເລິກເຊິ່ງ ເຊັ່ນ ໃນຊ່ວງຕອນເຊົ້າຂອງວັນທີ 28 ມັງກອນ ຢູ່ແຂວງກວາງບິງ, ສອງທ່ານພັນລະຍາໄດ້ເຂົ້າຢ້ຽມຢາມ ແລະ ຖວາຍທູບທີ່ວັດບູຊາເຈົ້າຍິງໂຍຍຮົວ ຜູ້ຕິດຕາມ. ອີງຕາມການບັນທຶກປະຫວັດສາດ ໃນສະໄໝພະເຈົ້າເລແຊງຕົງ, ພະມະຫາກະສັດລາວໄດ້ສົ່ງເຈົ້າຍິງໂຍຍຮົວ ພ້ອມດ້ວຍນາຍ ແລະ ພົນທະຫານ ແລະ ກອງຊ້າງສົງຄາມ ເຂົ້າມາຊ່ວຍເຫຼືອ ແລະ ຝຶກຝົນກອງທັບ ແລະ ປະຊາຊົນດາຍຫວຽດ ຕ້ານສັດຕູຜູ້ຮຸກຮານ. ແຕ່ໃນເວລາເດີນທາງກັບຄືນປະເທດ, ເຈົ້າຍິງເຈັບປ່ວຍ ແລະ ເສຍຊີວິດ, ຈຶ່ງໄດ້ຝັງສົບ ແລະ ສ້າງສຸສານ ແລະ ວັດ ເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນໄວ້. ຫຼັງຈາກສຳເລັດການຖວາຍທູບ, ຄະນະໄດ້ຮັບຊົມການສະແດງສິລະປະວັນນະຄະດີໃນຫົວຂໍ້ ລາວ-ຫວຽດນາມ ຮ່ວມບົດເພງດຽວກັນ, ສະແດງໂດຍນັກສຶກສາລາວທີ່ກຳລັງສຶກສາຢູ່ທີ່ສາທາລະນະລັດສັງຄົມນິຍົມຫວຽດນາມ. ຈາກນັ້ນທັງສອງທ່ານພັນລະຍາໄດ້ເຂົ້າຖວາຍທູບ, ເຂົ້າຢ້ຽມຢາມສັກກາລະບູຊາວັດບາຍດິງ, ພ້ອມທັງພົບປະກັບນາຍຊ່າງຈາກບາງໝູ່ບ້ານ, ບ້ານຫັດຖະກຳ. ກ່ອນໜ້ານັ້ນ, ໃນຕອນບ່າຍຂອງວັນທີ 27 ສອງທ່ານພັນລະຍາໄດ້ພາກັນເຂົ້າຢ້ຽມຊົມຮ້ານຜ້າໄໝທີ່ມີອາຍຸຫຼາຍກວ່າ 50 ປີ ຢູ່ເຂດເມືອງເກົ່າຂອງນະຄອນຫຼວງຮ່າໂນ້ຍ. ທ່ານນາງ ນາລີ ສີສຸລິດ ໄດ້ສະແດງຄວາມປະທັບໃຈຢ່າງຍິ່ງ ແລະ ຊື່ນຊົມເປັນພິເສດຕໍ່ຜະລິດຕະພັນຫັດຖະກຳດັ້ງເດີມຂອງຫວຽດນາມ.